ຕອນແລງເນາະ ເຮົາຊິເອາະລາມນົກນີ້ໃສ່ບັ້ງກິນ. ເອາະລາມນົກໃສ່ບັ້ງ. ອູ້ ສຸດຍອດເລີຍ. ເຫັນເຮົາມາ ມັນບິນໄປໝົດລະນະ. ມື້ນີ້ພັນລໍມາຍິງນົກນຳພໍ່ເຖົ້າສອງຄົນນະ. ພໍ່ເຖົ້າ ຍິງຢູ່ໃຕ້ເນາະ ໃຕ້ພຸ້ນແຫຼະ. ກັບອັນທາງນີ້ເນາະ ນົກແຊວ ນົກແຊວຄວາມຫຼາຍສຸດ. ບິນໄປບິນມາ ໄປຍິງຢູ່ສອງຈຸດມື້ນີ້. ໄອ້ພຸ້ນເນາະ ຕົວນົກຄວາມຈັບຫຼາຍສຸດ. ແຖວນີ້ນະ ມັນບໍ່ເຫັນດີນະ ມັນໄກພຸ້ນນະ 200-300 ເນາະ. ນົກ ອໍ ຄວາມຫຼາຍສຸດ. ເຫັນເຮົາມາ ມັນບິນໄປໝົດລະນະ. ນົກແຊວ ຍັງກໍຈັບຢູ່ເນາະ. ໂອ້ ຄັກໆ ກິນເຂົ້າສວຍເນາະ. ຫຼັງຈາກຍິງນົກແລ້ວ ປະມານຕອນນີ້ 11 ໂມງ ມາກິນເຂົ້າ ອາຫານປ່າ. ຕົວນົກເທິງຍັງຢູ່ຢູ່ນີ້. ໂອ້ ສອງສາມໂຕ. ໂອ້ ຫຼາຍຢູ່ເດ້. ຄັກເນາະ. ໂອ້ ຕົວນົກຄວາມຫຼາຍເຮັດກົກນີ້. ຄວາມຈິງກົກນີ້ເຕັມເລີຍຕົວນົກນະ. ອໍ ໂຕ ກັບອີກກົກໜຶ່ງເທິງເນາະ ນະ. ເຕັມເລີຍຕົວນົກ. ຂໍເວລາຂາຍຂອງແປັບໜຶ່ງເນາະ ຖືວ່າເປັນການສະໜັບສະໜູນຊ່ອງພັນລໍເນາະ. ຕົວນີ້ໄຟສາຍຕິດກ້ອງເນາະ ຜູ້ໃດສາຍລ່າເນາະ ສາມາດຊູມເຂົ້າຊູມອອກໄດ້ເນາະ. ພຸ້ນນະ ຮັບປະກັນຄວາມແຈ້ງເດີ ປະມານ 40-50 ແມັດນີ້ ບໍ່ຈຳເປັນໃຫ້ສັດຕໍ່ແສງໄຟສາຍເນາະ. ຕົວແຮງສ່ອງ ຕົວແຮງເຫັນເນາະ 50-60 ແມັດເນາະ. ພຸ້ນນະ ອັນນີ້ 20 ປາຍແມັດ. ໂໝດການໄຕ່ກໍມີສອງໂໝດເນາະ ຫຼັກໆ ຄືເຮົາໄຕ່ໄວ້ປະມານສັກ 7-8 ວິໄດ້ມາກົດ ມັນປິດເອງເລີຍເນາະ ຫຼືເຮົາໄຕ່ອີກແບບໜຶ່ງເນາະ ຄ່ອຍລົງເນາະ ຄ່ອຍລົງ ຄວາມແຮງ 60 ວັດເດີ ບໍ່ຜິດຫວັງເນາະ. ຜູ້ໃດສາຍລ່າ ຊູມເຂົ້າຊູມອອກໄດ້ເນາະ. ໄດ້ປະມານ 10 ກວ່າຕົວ. ນີ້ເນາະ ເມນູ ຕອນແລງເນາະ ເຮົາຊິເອາະລາມນົກນີ້ໃສ່ບັ້ງກິນເນາະ ພໍ່ເຖົ້າເພິ່ນເຮັດ. ໂອ້ ເອົາລາມນົກໃສ່ບັ້ງ ໂອ້ ສຸດຍອດເລີຍ. ແຊບ ແຊບ ອາຫານມື້ນີ້. ນີ້ເນາະ ໝົດ. ເນາະ ຄາບແລງຂອງມື້ນີ້.